ຢ້ານວ່າຫາແຕ່ຄົນຫຼໍ່ຫັ້ນນະ ຄັນບໍ່ໄດ້ຄົນຫຼໍ່ແລ້ວ ເຂົາບໍ່ເອົາແລ້ວວ່າ ບໍ່ໄດ້ ບໍ່ໄດ້ຫາຄົນຫຼໍ່ໄດ້. ໂອ້ ຫຼໍ່ຫຼາຍກໍບໍ່ເອົາອີກບໍ່? ບໍ່ມັກຄົນຫຼໍ່ນະ. ບໍ່ມັກຄົນຫຼໍ່ບໍ່? ຫຼໍ່ຊ່ຳນີ້ໄດ້ບໍ່? ຫຼໍ່ຊ່ຳນີ້ ໄດ້. ເປັນຈັ່ງໃດຄົນຫຼໍ່ຈຶ່ງວ່າບໍ່ເອົານີ້? ບໍ່ມັກ ບໍ່ມັກຄົນຫຼໍ່. ຂີ້ເລ່ຊ່ຳນີ້ໄດ້ບໍ່ນີ້? ນີ້ ໄດ້ ຄືແນວລາວມັກ. ຂຶ້ນເດີ ໂອ້ ລາວເຮັດໄດ້ ຂີ້ດື້. ຍັງຖືໄມ້ອັນກະເທົາຈະໄປຢູ່ເດ້ອັນນີ້. ຂີ້ດື້ນະ. ປະໂຫຍດເນາະລາວ. ຄົນຂີ້ດື້. ອີພໍ່ລູກລາວຈັກດຳເນາະ. ນຳລາວແລະຂີ້ດື້ຄືລາວ. ວ່າໂທດທີ່ລູກວ່າ ລູກຂ້ອຍ ຂີ້ດື້ ຍັງເຕະບານ ຍັງພໍ່ຂີ້ດື້ເນາະ. ດຳແລ້ວ. ແນວບໍ່ໄດ້ກັບນັ້ນເນາະ ມັນກໍນຳແຫຼະ. ພໍ່ກໍວ່າຢູ່ພາກເກົ່າ ຍອກໆ ຊິຍອກໆ ຜ່ານຢູ່. ບໍ່ມີເລີຍແມ່ນບໍ່? ຢູ່ໃນໃຈສະເໝີ. ແບບໂສດ ແບບຕິ່ງໆ ເລີຍເນາະ. ໂສດ. ຜູ້ບໍ່ ຢ້ານວ່າມີແລ້ວຍັງບໍ່ເປີດເຜີຍ. ຢ້ານວ່າຍັງບໍ່ເປີດເຜີຍ ເປີດໂປງ. ບໍ່ມີດອກ. ບໍ່ມີແມ່ນບໍ່? ແບບວ່າປົກປິດມຽນຫັ້ນນະ. ຍັງບໍ່ຈະໄຂ. ຢ້ານວ່າເອົາໄປຍັດໃສ່ປ່າອ້ອຍໄວ້. ສະແດງວ່າຄືວ່າອິງຕິ່ງເລີຍເນາະ. ກ່ອນເຄີຍມີ ແຕ່ ໂສດອິງຕິ່ງ. ຕອນນີ້ຮະ ເມື່ອກ່ອນກໍເຄີຍຄຸຍຢູ່ກັບຄົນດອກຄົນໄທ ຄົນລາວກໍມີຢູ່ ແຕ່ວ່າເລີກໝົດແລ້ວນະ. ເປັນແນວໃດບັດນີ້ ຈັ່ງວ່າເລີກ? ເລີກແລ້ວ. ເປັນແນວໃດວ່າຄືເລີກ? ເຂົາຂີ້ຕົວະຫຼາຍໂພດກໍເລີຍເລີກ. ອໍ ຢາກຄຸຍ. ຍັງບໍ່ ເຂົາຕົວະໄປໄດ້. ຖືກໃຈ. ເຂົາຕົວະ ຄືວ່າມີລູກມີເມຍແລ້ວ ເຮົາຄຸຍໄປ ເຂົາກໍວ່າມີລູກມີເມຍ ເຮົາກໍຢ້ານເນາະ. ບໍ່ຢາກ. ແຕ່ວ່າຄວາມຈິງລະມີລູກມີເມຍ ຫາກແຕ່ວ່າມາຕົວະວ່າບໍ່ມີເມຍ. ອໍ ເອົາ ຄວາມຈິງມີເມຍ ມາຕົວະວ່າມີເມຍ. ບໍ່ມີຄືວ່າບໍ່ມີຫັ້ນນະ ເວົ້າຕົງໆ ພຸ້ນນະ ວ່າບໍ່ຕ້ອງຕົວະ. ອໍ ຄືເຊັ່ນຄືຄົນໄທ ເຂົາມີລູກມີເມຍມາຕົວະວ່າບໍ່ມີ. ເຮົາກໍບໍ່ຄຸຍກັນນະ. ໂອ້ ສະແດງວ່າປິດເລີຍເນາະ. ຈິງໆ ເນາະ. ຄືຄົນໄທເນຍ ເພິ່ນ ກໍເລີຍບໍ່ເຊື່ອໃຈຄົນງ່າຍໆ ບາດນີ້ນະ. ເຊື່ອໄດ້ ໃຜຊິເຊື່ອເນາະ. ເວົ້າໄປເວົ້າມາວ່າສົ່ງຮູບຜູ້ສາວໃຫ້ເບິ່ງບາດຕິ. ຄຸຍກັນ 7-8 ເດືອນ ແບບວ່າສົ່ງຮູບຜູ້ສາວຜູ້ສາວມາ ໃຜຊິເຊື່ອຈັ່ງຊັ້ນເນາະ. ແມ່ນ. ອັນນີ້ເປັນຜູ້ບ່າວໄທບໍ່? ແມ່ນ ຜູ້ບ່າວໄທ. ໂອ້ ກໍເລີຍສາວແພງກໍເລີຍປິດຊ່ວງນັ້ນຫາ ກໍຍ້ອນວ່າຖືກຜູ້ບ່າວມາຕົວະຫາ. ແມ່ນ. ປິດຕຳນານບໍ່? ປິດຕຳນານ ຄັນວ່າເຂົາ ປິດຕຳນານຮັກເຮົາຫັ້ນບໍ່? ເຂົາກໍຊິສົ່ງມາຫຍັງ ຜູ້ເຈົ້າຜູ້ສາວເຂົາມາ. ປິດຕຳນານຮັກເຮົາຂ້າງດຽວ ຢູ່ຊື່ໆ. ຮຽກວ່າປິດຕຳນານຈອມລອຍ. ປິດຕຳນານຮັກເຂົາຄົນຂ້າງດຽວນະ. ໂອ້ ເລີຍປິດເລີຍບາດນີ້. ຫຼັງຈາກຫັ້ນລະປິດ ບາດນີ້ຊິມາເລີ່ມມາເປີດໃໝ່ບໍ່ບາດນີ້? ເປີດໃໝ່ອີກ. ເປີດໃໝ່ກະຕຽມເຂົ້າມາໜຸ່ມໆ ໜຸ່ມໆໄທໜຸ່ມລາວ. ບໍ່ຍາກເນາະ ເປີດຫັ້ນເປີດໃໝ່ບໍ່ຍາກ. ໜຸ່ມໄທຄອມເມັນວ່າ ສາວຜູ້ນີ້ຕິດຕໍ່ມາເນາະ. ແຕ່ວ່າໜຸ່ມຫຼາຍກໍບໍ່ໄດ້ເພິ່ນວ່າ. ອ້າວ ເຖົ້າຫຼາຍກໍບໍ່ໄດ້. 30 40 50 ແລ້ວເພິ່ນເອົາ. ເພິ່ນມັກແບບລຸ້ນໄວທອງ. ລຸ້ນໄວທອງ ເອົາແບບໄວທອງຫັ້ນນະ. ເຖົ້າຫຼາຍກໍບໍ່ເອົາ ໜຸ່ມຫຼາຍກໍບໍ່ເອົາ. ຄັນຈັ່ງຊັ້ນເຮົາກໍຊິອາຍຸຊິປະມານ 40 ກໍໄດ້. ຖືວ່າໄດ້ແມ່ນບໍ່? ໄດ້ເນາະ. 40 50 ໄດ້ເນາະ. ໄດ້ 60 ກໍບໍ່ເອົາອີກ. 30 ຕັດອອກອີກ 60 ເອົາແຕ່ 30 ກັບ 50. ສະແດງວ່າເຮົານີ້ໄດ້ແມ່ນບໍ່ຈານ? ແມ່ນ. ຕ້ອງໂຕອາຍຸເອົາແລ້ວ ໃຜຢາກໄດ້. ແຕ່ວ່າລົງມາແລ້ວ ລົງມາແລ້ວ ຫ້າມທັກເຂົ້າມາ ລົງມາແລ້ວ. ຕັ້ງແຕ່ 60 ບໍ່ ຫຼືວ່າເທົ່າໃດກໍ ບໍ່ເອົາ. 50 60 ຈັ່ງໃດຂ້ອຍ ແຕ່ວ່າ 60 ຂຶ້ນໄປບໍ່ວ່າເດ້. ເອົາມາລ້ຽງກໍບໍ່ໄຫວເດ້ເນາະ ສາວແພງເນາະ. ສາວແພງ 60 ຂຶ້ນໄປ ຫຼືວ່າ 60 ລົງມາ? 60 ບໍ່ເອົາ ຈັ່ງວ່າ 50 40 30 ໄດ້ເອົາ ຍັງວ່າຢູ່. 30 40 ລະເອົາ. ແມ່ນ. ວ່າບັງເອີນວ່າທາງອ້າຍໜຸ່ມເຮົາບັດຫາກໍໄດ້ 70. ເວົ້າຫຍອກເພິ່ນທຸກຄົນເອີຍ. ສະແດງວ່າເປີດຮັບ ກໍເອົາໄປຍັງ ຢ້ານເປັນເຮືອນເປັນຊານເນາະ. ອໍ ແບບຢ້ານມັນຊ້ຳລອຍຄືເກົ່າ. ເພາະວ່າເວົ້າຫຍອກເພິ່ນແດ່ທຸກຄົນ ເພາະວ່າເພິ່ນຄອງໂສດ ຕອນນີ້ກໍໜາວ ຕອນນີ້ຫັ້ນ ຫາຄົນໂສດເຂົ້າມາທຸກຄົນ ກໍເລີຍວ່າປອບໃຈເພິ່ນແດ່ຈັກໜ່ອຍຫັ້ນນະ. ພຸ້ນແຫຼະ ຊິມີຄົນມາຫາກໍພຸ້ນແຫຼະ ຂ້ອຍວ່າ ດອກອັນ ຂະມິກອັນເກີດໝາກພຸ້ນແຫຼະ ຕອນນີ້ກຳລັງເກີດດອກຢູ່. ກຳລັງເກີດດອກວ່າຕິ. ຢ່າ ຍາມໃດກໍຢ່າ ແຕ່ວ່າຢູ່ນີ້ແຫຼະເນາະ ເຂົາມີພຸ້ນແຫຼະ. ເອົາ ມີເນາະ. ແມ່ນ. ມີຍາມໃດກໍເອົາຍາມນັ້ນແມ່ນບໍ່? ແມ່ນ. ເພິ່ນວ່າຄັນດຳຄືຕໍກະ ເອົາ ບໍ່ມີ ດຳຄືຕໍກະເອົາ ເພິ່ນວ່າ ດຳຄືຕໍກະເອົາ ຄືທ້າວກຳກະດຳ ເພິ່ນວ່າຊ່ຳນັ້ນ. ເງາະປ່າລົດບໍ່? ນັ່ງອັນຄູ່ກັບລົດຈະນານ້ອງແລ້ວເນາະ. ອັນນັ້ນນ້ອງລົດຈະນາກໍຍັງເຫັນອັນຮູບທາງໃນເດ້ ຮູບທາງໃນຂອງເງາະປ່າ. ດຳກໍເຮັດໄດ້ເນາະ ດຳແຕ່ຈິດໃຈເຂົາບໍ່ໄດ້ດຳນຳເນາະ. ຈິດໃຈສະອາດ ກໍໄດ້. ແບບວ່າຖືວ່າປັບຄວາມເຂົ້າໃຈກັນແລ້ວກໍຖືວ່າໂອເຄ ຖືວ່າໄດ້ ເວົ້າຊັ້ນແຫຼະ. ເວົ້າຊັ້ນ ໃຈເຂົາບໍ່ໄດ້ດຳນຳ. ໂອ້ ບັດຂາວ ບັດຂາວ ບັດໃຈເຂົາກໍບໍ່ໄດ້ນັ້ນເນາະ. ຢ້ານວ່າຫາແຕ່ຄົນຫຼໍ່ຫັ້ນນະ ຄັນບໍ່ໄດ້ຄົນຫຼໍ່ແລ້ວຄົນບໍ່ເອົາແລ້ວວ່າ ບໍ່ໄດ້ ບໍ່ໄດ້ຫາຄົນຫຼໍ່ໄດ້. ໂອ້ ຫຼໍ່ຫຼາຍກໍບໍ່ເອົາອີກບໍ່? ບໍ່ມັກຄົນຫຼໍ່ນະ. ບໍ່ມັກຄົນຫຼໍ່ບໍ່? ຫຼໍ່ຊ່ຳນີ້ໄດ້ບໍ່? ຫຼໍ່ຊ່ຳນີ້ ໄດ້. ເປັນຈັ່ງໃດຄົນຫຼໍ່ຈຶ່ງວ່າບໍ່ເອົານີ້? ບໍ່ມັກ ບໍ່ມັກຄົນຫຼໍ່. ຂີ້ເລ່ຊ່ຳນີ້ໄດ້ບໍ່ນີ້ນີ້? ໄດ້ ຄະແນນລະມັກ. ຂຶ້ນເດີ. ໂອ້ ລະເຮັດໄດ້ ຂີ້ດື້. ຍັງຖືໄມ້ອັນກະເທົາຈະໄປຢູ່ເດ້ອັນນີ້. ຂີ້ດື້ນະ. ປະໂຫຍດເນາະລາວ ຄົນຂີ້ດື້. ອີພໍ່ລູກລັກຈັກດຳເນາະ. ນຳລາວແລະຂີ້ດື້ຄືລາວ. ວ່າໂທດທີ່ລູກວ່າ ລູກຂ້ອຍ ຂີ້ດື້ ເຕະບານ ແຕ່ຍັງພໍ່ຂີ້ດື້ເນາະ. ດຳແລ້ວ ແນວບໍ່ໄດ້ກັບນັ້ນເນາະ ມັນກໍນຳແຫຼະ. ພໍ່ກໍວ່າຢູ່ພາກເກົ່າ ຍອກຍອກສີ ຍອກຍອກຜ່ານຢູ່. ໂອ້ຍ ຈະຫຼອກຂ້ອຍດັບນະ ຈະຫຼອກບະດ່າຂ້ອຍ. ບໍ່ ຍິນບໍ່? ຄັນແມ່ນລາວມານີ້ເບິດ ຈິລໍໜ້າເຈົ້ານີ້ບໍ່ມີ. ເຈົ້າຊິກິນບໍ່ມີຈັກໜ້ອຍ. ລາວຂຸດໝົດຫັ້ນ ລາວຊິແກ່ຈັ່ງໃດຂຸດນະ. ໂອ້ ລາວໄປຂຸດມື້ເຊົ້າມື້ແລງ ເຊົ້າມື້ແລງເສັດແຫຼະ. ມາໂລດ ມາຂຸດໂລດ. ໄດ້ເສັດໂລດ. ເພິ່ນເອົາໄປຂຸດຈົນຫຼໍ່ຕົວໜຶ່ງກໍບໍ່ທັນຍ້ອນນະ. ບໍ່ໄດ້ໃຫ້ຂຸດຈົນຫຼໍ່ຕົວໜຶ່ງ ລາວວ່າເມື່ອຍແຫຼະ. ຈິລໍຫຼາຍທຸກຄົນນະ ສາວແພງ. ຂຸດຈິລໍ ມາຂຸດຈິລໍກໍຄືຢູ່ ຢ້ານມາຂຸດໃຈນຳເນາະ. ທຳມະຊາດບ້ານໄຮ່ບ້ານນາເຮົາພີ່ນ້ອງ. ຈິລໍກໍຫຼາຍຢູ່ ພໍໄດ້ຢູ່ພໍໄດ້ກິນທາງພີ້ນະ. ວ່າຕິຈານ ມາຂຸດຈິລໍກໍໃຫ້ເປັນຂຸດຈິລໍໄດ໋ ບໍ່ແມ່ນຊິຂຸດໃຈສາວແພງນຳໃດ໋. ເວີນນີ້ເວີນຫັ້ນເນາະ. ສະແດງວ່າເພິ່ນກໍຍັງຫາຄູ່ຫາຄອງທຸກຄົນເລີຍ ຕອນນີ້ກໍດີ ຢູ່ບ້ານຢູ່ຊ່ອງບໍ່ໄດ້ໄປໃສ. ປີແຕ່ເກົ່ານີ້ເພິ່ນໄປຫາເຮັດລາເຮັດການ ປີນີ້ຫັ້ນເພິ່ນໜາວໃຈທຸກຄົນ. ບໍ່ໄດ້ໄປບໍ່ປີນີ້ຫະ? ປີນີ້ກໍພັກເບິ່ງ ພັດທະນາການກ່ອນວ່າ ແລ້ວເຂົ້າບໍ່? ແມ່ນ. ໂອ້ ຄັນໄປ ຄັນໄປນີ້ຊິໄປທາງໃດໄປນີ້? ວ່າຊິໄປຫາເກັບກາເຟ. ໂອ້ ລົງມາກາເຟ ນີ້ແຫຼະ ຄັນວ່າໄດ້ໄປຫັ້ນນະ ຄັນບໍ່ໄດ້ໄປນີ້ກໍຢູ່. ເຂົາມາເອົາບໍ່ ຫຼືວ່າແນວໃດ? ເຂົາໃຫ້ຂີ່ລົດໄປເອງຫັ້ນແຫຼະ ເຂົາໄປຮັບຢູ່ພຸ້ນແຫຼະ. ບໍ່ ເຄີຍໄປຈັກເທື່ອແຫຼະປ່າກາເຟນີ້? ບໍ່ເຄີຍໄປເດ້. ບໍ່ເຄີຍບໍ່? ມີແຕ່ໄດ້ຍິນແຕ່ນ້ອງຊາຍເພິ່ນເວົ້າວ່າຊິໄປບໍ່ຫັ້ນນະ ເພິ່ນຖາມ. ໂອ້ ສະແດງວ່າໄປເຫັນໝາກກາເຟຕົວຈິງໄດ໋ບາດນີ້ເນາະ. ຄັນໄດ້ໄປກໍໄດ້ເຫັນຢູ່ດອກ ຄັນວ່າບໍ່ໄດ້ໄປກໍບໍ່ໄດ້ເຫັນແດ່ເນາະ. ສະແດງວ່າຍັງບໍ່ທັນໄປຈັກເທື່ອ. ບໍ່ເຄີຍໄປເດ້. ໂອ້ ບໍ່ເຄີຍໄປເກັບຈັກເທື່ອ. ແລ້ວເຈົ້າບໍ່ຢ້ານໜາວບໍ່? ຢ້ານ ຢ້ານໜາວ. ໂອ້ຍ ລົງໃຕ້ໜາວ ໃດ໋ ສາວແພງ. ຜູ້ບ່າວໄທວ່າຖາມວ່າຄ່າສິນສອດເຈົ້າ ສາວແພງ ແພງແທ້ບໍ່ ເຂົາວ່າ. ຫຼາຍສ່ຳໃດ? ຄ່າສິນສອດແພງບໍ່ ເພິ່ນວ່າ. 30 ລ້ານ ຄຳບາດໜຶ່ງ. ໂອ້ 30 ລ້ານ ຄຳບາດໜຶ່ງ ເປັນເງິນໄທຈັກ ບໍ່ ມີແຕ່ເງິນກັບຄຳຫັ້ນບໍ່? ບໍ່ຈິງເງິນໄທ. ຄັນຊິເວົ້າຕາມຮີດຕາມຄອງກໍມີງົວຢູ່ເນາະ ຕາມຮີດຕາມຄອງ. 30 ລ້ານ ອັນຮີດຄອງອັນໃດ? ແມ່ນ. ງົວນີ້ຈັກໂຕ ຄັນງົວນີ້? ງົວກໍສອງໂຕ ເຂົາວ່າ. ງົວສອງໂຕ. ກັບຄອກັບມີໝູນະ ຄັນວ່າຮີດທາງບ້ານ. ບໍ່ມີບໍ່ຄວາຍ ມີແຕ່ງົວ ບໍ່ ບໍ່ມີຄວາຍ ມີແຕ່ງົວ. ອັນງົວນີ້ ງົວເປັນງົວຕາຍແບບນີ້ບໍ່? ແມ່ນ ງົວເປັນງົວຕາຍຫັ້ນແຫຼະ. ງົວເປັນງົວຕາຍ. ແມ່ນ. ຖືວ່າງົວເປັນນີ້ໂຕໜຶ່ງເນາະ ງົວຕາຍນີ້ ຜູ້ບ່າວວ່າຂ້ອຍບໍ່ມີໄດ໋ ຂ້ອຍຊິເອົາໃຫ້ເຈົ້າເຄິ່ງໂຕ ໄດ້ບໍ່? ບໍ່ຈັກໄດ້ຊິເວົ້າຫຍັງ. ບ່າວພອນມີງົວໂຕໜຶ່ງ ບໍ່ໜີເລີຍ ຊິໄດ້ບໍ່ໄດ້ຜູ້ສາວດອກ. ບໍ່ໄດ້ ບໍ່ໄດ້ລູກໄດ້ເມຍນຳກັນ. ໄດ້ໄດ້ ຈຶ່ງວ່າບໍ່ໄດ້ເນາະ. ໄດ້ງົວໂຕດຽວໜຶ່ງ. ສະແດງວ່າ ຊື້ໃໝ່ ຊື້ໃໝ່. ບໍ່ຄືກັບເອື້ອຍຮຽວເນາະ ເອື້ອຍຮຽວພັດສາມໂຕ. ຄວາຍພຸ້ນ ຄວາຍສາມໂຕ. ໂອ້ ເດີ ເຮົາອະ ຄືຈັ່ງວ່າບ້ານດຽວກັນເນາະ. ຮີດເຮົາເດີ ເຮົາຊິເວົ້າ ຄືວ່າຄ່າດອງ 30 ລ້ານ ຄຳບາດໜຶ່ງ ກໍມີງົວເປັນງົວຕາຍເນາະ ແລ້ວກໍຄັນວ່າມື້ຂໍກໍມີໝູນ້ອຍໂຕໜຶ່ງຫັ້ນນະ ຮີດເຮົາກໍຄືກັນແຫຼະ. ໂອ້ ກໍ ຂໍຕໍ່ແຂນ ກໍສ່ຳບ້ານສ່ຳເມືອງ. ສ່ຳບ້ານສ່ຳເມືອງຫັ້ນແຫຼະ. ໂອ້ ບໍ່ໄດ້ເອົາເລີຍ. ແລະ 30 ລ້ານນີ້ ສົມມຸດວ່າເຂົາບໍ່ມີ 30 ລ້ານນີ້ ເຂົາຂໍເດ້ຊະ? ເຂົາຖອກເຄິ່ງໜຶ່ງ. ຖອກເຄິ່ງໜຶ່ງ ແບບວ່າ 15 ຄັນຄຳກັບ ຄັນບໍ່ຮອດ 15 ກໍ 10 ລ້ານຈັ່ງຊີ້ນະ. ກໍໄດ້ຄືກັນບໍ່? ມັນມີກໍມາຖອກໃໝ່ເນາະ. 10 ລ້ານກໍໄດ້ ທຸກຄົນ FC ຟັງແລ້ວລາວເວົ້າ. ຄັນ ບໍ່ເປີດຕໍ່ ເຮົາວ່າ 30 ລ້ານແລ້ວເຂົາຊິໃຫ້ມາຖອກໝົດ ມັນກໍແລ້ວແຕ່ຜູ້ຮັກຜູ້ມີ ຜູ້ມີເນາະ ແລ້ວມັນແບບວ່າຊິບັງຄັບເອົາ ເຈົ້າມາຂໍ ເຈົ້າມາຂໍ ຈະຖອກໝົດບາດດຽວວ່າຊັ້ນ ມັນກໍເປັນໄປບໍ່ໄດ້ດອກ. ໂອ້ ມັນເປັນແບບນັ້ນເນາະ. ຕົກຄຳໃນລົດບໍ່ໄດ້ບໍ່? ຕາມເຮົາເວົ້າກັນ ຄຳກໍຄືແບບມີເຄິ່ງໜຶ່ງກໍຖອກເຄິ່ງໜຶ່ງກ່ອນ ແລ້ວເວດເຄິ່ງໜຶ່ງວ່າຊັ້ນນະ. ກໍຊ້ຳລົດຄືເກົ່າຫັ້ນເນາະ. ອໍ ບໍ່ແມ່ນວ່າມີຄຳບາດໜຶ່ງໃຫ້ຖອກໝົດບາດດຽວ ມັນກໍ ງົວນີ້ຕ້ອງເອົາມາໝົດສອງບໍ່ ງົວນີ້? ງົວກໍຖືວ່າ ງົວເປັນນະ ມານຳຫຼັງກໍໄດ້ ງົວເປັນນະ ຕາຍນະ ມື້ແຕ່ງຫັ້ນນະ ຄັນເບິ່ງຄອນນີ້ມີແຕ່ໝູ ງົວເປັນກັບງົວຕາຍ. ແມ່ນ ກໍຄວາມໝາຍງົວເປັນງົວຕາຍເດີ ເອົາມາຂ້າຕົວໜຶ່ງ ແລ້ວກໍເອົາມາເຮັດຕົວໜຶ່ງວ່າຊັ້ນ ຈະວ່າຈັ່ງໃດ ເອົາໄວ້ໃຫ້ລ້ຽງຕົວໜຶ່ງ ເອົາໄວ້ໃຫ້ລ້ຽງໃຫ້ລູກໃຫ້ຫຼານຕົວໜຶ່ງ. ແບບວ່າມື້ເພິ່ນມີງານເນາະ ແລ້ວກໍຂ້າເຈົ້າຕົວໜຶ່ງ. ຢ້ານວ່າແບບບ້ານເຮົາ ເພາະຄັນວ່າຄວາຍເປັນຄວາຍຕາຍແລ້ວ ຄວາຍຕົວໜຶ່ງຫັ້ນປະຮ້າງຊາງໜີພຸ້ນ ຄັນບໍ່ໝັ້ນບໍ່ແກ່ນແລ້ວເຂົາຈັ່ງເອົາ. ແລ້ວຊັ້ນຄືກັນລະວ່າ ໂອ້ຍ ກໍອັນດຽວກັນນະ ຕາມເບິ່ງນີ້. ດຽວບໍ່? ບໍ່ ບ້ານນ້ອງບັດ ຄັນວ່າເຂົາມີສອງໂຕ ເຂົາກໍເອົາມາສົ່ງມາສອງໂຕ ເອົາມາໝົດສອງເລີຍ ຂ້າຕົວໜຶ່ງແລ້ວເວດຕົວໜຶ່ງ. ເອີ ແມ່ນ ແຕ່ບັດໄດ້ເລີກກັນນີ້ກໍໄດ້ເສຍເດ້ ຄັນເຈົ້າເລີກແບບບໍ່ມີໃຜເຮັດ. ມັນກໍເປັນສາມພຸ້ນອີກແລ້ວ ເປັນສາມເລີຍ ຕອນນັ້ນມັນບໍ່ກ່ຽວເດ້ ຕອນນັ້ນເຮົາ ຄັນເຈົ້າຢາກຖິ້ມຢາກປະເນາະ. ບ້ານນ້ອງບໍ່ເຄີຍເຫັນນະວ່າມີສາມນະ ບ້ານ ບໍ່ແລ້ວ ພັງວ່ານ້ອງເວົ້ານີ້ ຈັກແລ້ວບ້ານ ຫຼືວ່າແລ້ວຕົວນັ້ນແລ້ວບໍ່? ສະເພາະບ້ານເຮົານີ້ແບບນີ້ ງົວເປັນງົວຕາຍນີ້ ສົມມຸດວ່າມາໃຫ້ທາງຜູ້ສາວນີ້ໂຕໜຶ່ງກັບເງິນແລ້ວກໍແລ້ວ ສົມມຸດບໍ່ເປັນເຮືອນບໍ່ເປັນຊານ ເຂົາຄ້າງປະມ້ຽນແບບຄຳນີ້ ບາດໜຶ່ງກໍ 2 ສະຫຼຶງ. ເອົາແລ້ວ ແມງວັນຈັບປາກມີຂອງກິນດີ. ແຕ່ວ່າກໍຍັງໄຄກວ່າອັນນັ້ນຢູ່ ເອື້ອຍຫ່ຽວຢູ່ ເອື້ອຍຫ່ຽວມັນສາມໂຕພຸ້ນ ມັນໝູອີກບາດນີ້. ງົວກໍມີ ຄວາຍກໍມີ ວ່າ ງົວກໍມີ ຄວາຍກໍມີ. ພໍ່ໃຫຍ່ມີຫງາຍທ້ອງແນ່ ພໍ່ໃຫຍ່ມີ. ແບບວ່າບ້ານດຽວກັນຢູ່ ແຕ່ຮີດບໍ່ຄືກັນເນາະ. ສະແດງວ່າພໍ່ ເຫັນວ່າຈະຮີດບໍ່ຄືກັນກໍບໍ່ຈັກເນາະ ແຕ່ວ່າຮີດໃນເຮືອນ ລາວເວົ້າມັນບໍ່ໄດ້ ມີງົວເປັນງົວຕາຍ ກັບຄັນວ່າມື້ຂໍກໍມີແຕ່ໝູນະ ໝູເປັດໄກ່ຫັ້ນແຫຼະ. ບໍ່ແມ່ນບໍ່ຈັ່ງຊີ້ນັ້ນ ບໍ່ນ້ອມ ແບບວ່າງົວພາຍໃນທ້ອງໂຕເນາະ ອີກໂຕໜຶ່ງນັ້ນຄືວ່າຄາແມ່ນບໍ່ ມື້ເຮົາຈັດງານແຕ່ງງານເນາະ ແລະອີກໂຕໜຶ່ງຄືວ່າເກັບມ້ຽນບໍ່ ແບບນີ້ ເກັບໄວ້ລ້ຽງ. ເກັບໄວ້ລ້ຽງ ກໍແລ້ວແຕ່ເນາະ ຈັ່ງຊັ້ນ ຄັນວ່າບໍ່ພໍກິນກໍຄາໝົດເນາະ ຈັ່ງຊັ້ນນະ ເປັນຈັ່ງຊີ້ໄດ໋. ສະແດງວ່າມາໝົດສອງເນາະ. ແມ່ນ ໂອ້ ຄັນມີກໍມາປະຈອງ ຄັນບໍ່ມີກໍເອົາມາໂຕໜຶ່ງ ກໍຂາຍໄປໂຕໜຶ່ງ. ຍາມມີກໍຈະຄືວ່າແຫຼະ ມັນກໍເປັນແຕ່ລະຄົນເນາະ ກໍຊິວ່າ ແຕ່ຮີດນ້ອງແບບຊັ້ນເນາະ ແບບວ່າເອົາ ເພິ່ນວ່າມີຜູ້ມັກມີຜູ້ຫຍັງຫັ້ນນະ ຄຳວ່າຂໍກັນກໍມື້ຂໍກໍມີງົວ ມີງົວສອງໂຕນະ. ບໍ່ແມ່ນ ມື້ແຕ່ງມີງົວສອງໂຕ ບໍ່ຜິດ ມື້ຂໍມີແຕ່ໝູແຫຼະ ໂອ້ ໝູນ້ອຍຫັ້ນແຫຼະ ໝູຊ່ຳໂຕລະພັນຫັ້ນເດ້ ມື້ຂໍກັນ. ໂອ້ ສະແດງວ່າຮີດຄອງສາວແພງນີ້ກະ ຄັນເວົ້າໄປມາທຸກຄົນກະເວົ້າຫຼາຍກະຊ່ຳບ້ານຊ່ຳເມືອງ ເວົ້າວ່າຊັ້ນແຫຼະ ງົວເປັນງົວຕາຍ. ໂອ້ ບາງທີໄດ້ FC ເພິ່ນທາງຝັ່ງໄທເຂົາກໍບອກ ຄືແພງແທ້ ຄ່າຫົວ 30 ລ້ານ ຄືແພງ ມີຄຳບາດໜຶ່ງ ຄຳ ແພງບໍ່ແພງກໍບໍ່ຈັກແຫຼະ ຊ່ຳນີ້ກໍຍັງວ່າແພງເນາະ ເຂົາບໍ່ຈັກແນວຊິເວົ້າແລ້ວ ເຂົາກໍເວົ້າໄປຊື່ໆແລ້ວ. ແຕ່ວ່າເພິ່ນບໍ່ເຂົ້າໃຈ ບາງເທື່ອເພິ່ນຄາດມ້ຽນ 30 ລ້ານ ບາງເທື່ອຖອກ 15 ລ້ານເນາະ ຄືນ້ອງເວົ້າ. ເອີ ຄືເຮົາກໍເຄີຍເວົ້າຊິເພິ່ນຟັງຢູ່ໄດ໋ ວ່າບໍ່ແມ່ນຊິໃຫ້ຖອກໝົດ ວ່າລາຄາຫົວ 30 ລ້ານ ບໍ່ແມ່ນຊິໃຫ້ຖອກໝົດ ຖອກເຄິ່ງໜຶ່ງ ເວດເຄິ່ງໜຶ່ງ ເຮົາ ເຂົາແລ້ວເອົາ ເພາະແຕ່ມັນໜັກແຕ່ຄຳ. ໜັກ ແຕ່ຄຳ ຄັນວ່າໄລ່ໃສ່ 15 ລ້ານ ມັນກະ ມັນບໍ່ຮອດ 30,000 20,000 ກວ່າເນາະ ມັນປານນັ້ນແຫຼະ ທຸກຄົນ. ເງິນຂຶ້ນຄູ່ມື້ນີ້ກະ ແມ່ນແຫຼະ ຕາມເງິນຫັ້ນແຫຼະ. ໂອ້ ສະແດງວ່າຜູ້ບ່າວອາຍຸ 30 ຮອດ 40 50 ທຸກຄົນ ຜູ້ໃດ ໄດ້ ເອີ ແຕ່ວ່າອາຍຸ 70 80 ກໍບໍ່ເອົາຄືກັນແຫຼະ 70 80 ກໍບໍ່ເອົາ ເພິ່ນວ່າ ຈ່ອຍໄດ້ປ້ອນເຂົ້າເຂົາ ເພາະວ່າຊິລ້ຽງ